ສະຫວັດດີຄັບ ສະຫວັດດີຕອນເຊົ້າ ສະຫວັດດີພໍ່ແມ່ພີ່ນ້ອງ FC ທຸກໆຄົນເນາະ. ວັນນີ້ເປັນວັນສຸກ ວັນທີ່ບ່າວຕົ້ນຖ່າຍຄລິບຢູ່ຕອນນີ້ກະເປັນເວລາຕີ 4 ເຄິ່ງ. ບ່າວຕົ້ນກຳລັງຈະໄປທຳງານທຸກຄົນ. ບ່າວຕົ້ນກຳລັງເດີນທາງໄປທຳງານຄັບເນາະ. ກະບ່າວຕົ້ນ ງານບ່າວຕົ້ນກະຕື່ນແບບນີ້ທຸກວັນ ທຸກວັນທຸກຄົນ. ກ່ອນອື່ນໝົດກະຂໍສະແດງຄວາມເສຍໃຈກັບຄອບຄົວທ່ານຄຳໄຕ ສີພັນດອນເນາະ ທີ່ເພິ່ນໄດ້ຈາກໂລກນີ້ໄປແລ້ວທຸກຄົນເນາະ. ລວມໆອາຍຸແລ້ວກະ 100 ກວ່າປີ ເຊິ່ງເຮັດໃຫ້ຄົນລາວຫຼາຍໆຄົນກະໂສກເສົ້າເສຍໃຈທຸກຄົນເອີຍ ໂສກເສົ້າເສຍໃຈທີ່ເພິ່ນຈາກໄປເນາະ. ບ່າວຕົ້ນຄົນໜຶ່ງເນາະ ທີ່ສະແດງຄວາມໂສກເສົ້າເສຍໃຈກັບທ່ານຄຳໄຕ ສີພັນດອນ. ຕົ້ນກະຕື່ນແຕ່ເຊົ້າແບບນີ້ທຸກມື້ທຸກຄົນ ຕື່ນແຕ່ເຊົ້າແບບນີ້ທຸກມື້ ແລ້ວກະໄປເປີດຮ້ານ ລໍເຖົ້າແກ່ຄັບທຸກຄົນ ເປີດຮ້ານ. ປ້າ ສະຫວັດດີຄັບຜົມ. ເປີດຮ້ານລໍເຖົ້າແກ່ທຸກວັນທຸກຄົນ. ເຖົ້າແກ່ບ່າວຕົ້ນມາ 6 ໂມງເນາະ ບ່າວຕົ້ນກະເປີດຮ້ານ ປິດຮ້ານ ລໍເພິ່ນແບບນີ້ທຸກວັນທຸກຄົນເອີຍ. ນີ້ຄືງານຂອງບ່າວຕົ້ນ. ໃກ້ຈະເຖິງສົງການແລ້ວພີ່ນ້ອງເອີຍ. 8 ວັນເນາະທຸກຄົນເນາະ ເຫຼືອອີກ 8 ວັນກໍເຖິງສົງການແລ້ວ. ກໍຂໍໃຫ້ທຸກຄົນເດີນທາງກັບບ້ານຢ່າງປອດໄພເນາະທຸກຄົນເນາະ ໃຫ້ເຖິງທີ່ຈຸດໝາຍປາຍທາງ ກັບໄປສັງສັນສົງການ ກັບໄປຫາພໍ່ຫາແມ່ ກັບໄປຫາຄອບຫາຄົວແບບມີຄວາມສຸກທຸກຄົນ. ບ່າວຕົ້ນນີ້ບໍ່ໄດ້ເມືອເດີ ບ່າວຕົ້ນບໍ່ໄດ້ເມືອສົງການ ບ່າວຕົ້ນທ່ຽວຢູ່ໃນກຸງເທບມະຫານະຄອນ. ຖະໜົນກໍຍັງໂລ່ງຢູ່ພີ່ນ້ອງເອີຍ ຖະໜົນຍັງໂລ່ງຢູ່ ເພາະວ່າຍັງເຊົ້າຢູ່ເນາະທຸກຄົນເນາະ ຍັງເຊົ້າຢູ່. ນີ້ພີ່ນ້ອງທຸກຄົນ ຖະໜົນຍັງໂລ່ງຢູ່ຄັບ. ບ່າວຕົ້ນເຮັດງານ ມາທຳງານຕີ 4 ເຄິ່ງຫາຕີ 5 ເນາະ. ບ່າວຕົ້ນກໍເລີກງານ 11 ໂມງເດີພີ່ນ້ອງ. ບ່າວຕົ້ນເລີກງານ 11 ໂມງເນາະ. ຮ້ານບ່າວຕົ້ນຂາຍແຕ່ຕອນເຊົ້າ. ນີ້ທຸກຄົນ ບ່າວຕົ້ນກໍເປີດຮ້ານເນາະ ເປີດຮ້ານລໍເຖົ້າແກ່. ເຖົ້າແກ່ບ່າວຕົ້ນມາກໍປະມານ 6 ໂມງ ບ່າວຕົ້ນກໍຈັດຮ້ານ ກຽມຂອງກຽມຫຍັງລໍເຖົ້າແກ່. ເຖົ້າແກ່ມາກໍ 6 ໂມງທຸກຄົນ. ຕອນນີ້ກໍເປັນເວລາທ່ຽງ 12 ໂມງທຸກຄົນ. ບ່າວຕົ້ນກໍເລີກງານເປັນທີ່ລຽບຮ້ອຍເນາະ. ຫຼາຍໆຄົນເພິ່ນຖາມມາວ່າ ບ່າວຕົ້ນເຈົ້າເຮັດງານອີ່ຫຍັງ? ຄືບ່າວຕົ້ນເຮັດງານຂາຍໝູພີ່ນ້ອງ ເຮັດງານຂາຍໝູກັບເຖົ້າແກ່ສອງຄົນເນາະທຸກຄົນ. ເຊິ່ງຮ້ານບ່າວຕົ້ນກໍເປັນຮ້ານນ້ອຍໆ ຂາຍຢູ່ໃນໜ້າໝູ່ບ້ານພີ່ນ້ອງ ຂາຍຢູ່ໃນໜ້າໝູ່ບ້ານ ຂາຍກັບເຖົ້າແກ່ສອງຄົນ. ບ່າວຕົ້ນຢູ່ນີ້ກໍ 10 ປີແລ້ວທຸກຄົນ 10 ປີເນາະ 10 ປີ ຖືວ່າຢູ່ຍາວນານພໍສົມຄວນທຸກຄົນ. ບ່າວຕົ້ນກໍຊິຢູ່ອີກຫຼາຍປີຫັ້ນລະ ທຳງານຂາຍໝູນີ້ເນາະ. ກະທຳງານຕີ 5 ກະເລີກ 11 ໂມງທຸກຄົນ 11 ໂມງ 12 ໂມງ ກະແລ້ວແຕ່ງານຫຼາຍງານໜ້ອຍເນາະ ງານຫຼາຍງານໜ້ອຍ. ຍາມມື້ເຊົ້າມາບ່າວຕົ້ນກໍໄປເປີດຮ້ານ ເປີດຮ້ານ ສວາຍມາບ່າວຕົ້ນກໍປິດຮ້ານ. ເຖົ້າແກ່ເພິ່ນກໍ 6 ໂມງມາ 6 ໂມງມາຮ້ານ 10 ໂມງເພິ່ນກໍເມືອທຸກຄົນ. ບ່າວຕົ້ນກໍເປັນຜູ້ເປີດຜູ້ປິດຮ້ານ ດູແລຮ້ານໃຫ້ເພິ່ນເນາະ ດູແລຮ້ານໃຫ້ເພິ່ນ. ບ່າວຕົ້ນມີເລື່ອງລາວໜຶ່ງຊິເວົ້າສູ່ພີ່ນ້ອງຟັງເນາະ. ບ່າວຕົ້ນກັບບ້ານທຸກຄົນ ບ່າວຕົ້ນກັບບ້ານ ຊ່ວງວັນທີ 25 26 ເນາະ ບ່າວຕົ້ນກັບບ້ານ ກັບຫຼັງລົງມາຫວ່າງວັນທີ 29. ບ່າວຕົ້ນກັບບ້ານນະ ບ່າວຕົ້ນເຄີຍໄປ ໄດ້ໄປຕະຫຼາດ ຕະຫຼາດຢູ່ໃນເມືອງ ຢູ່ ສປປ ລາວເນາະທຸກຄົນ. ບ່າວຕົ້ນໄປຊື້ໝູ ບ່າວຕົ້ນໄປຊື້ໝູແຫຼະ ຊື້ໝູໃນຕະຫຼາດເນາະທຸກຄົນ. ລາຄາໝູກໍຊິໃກ້ຄຽງກັນນີ້ລະ ໃກ້ໆຄຽງກັນ ໃກ້ໆຄຽງກັນກັບປະເທດໄທນີ້ລະທຸກຄົນ ແຕ່ວ່າຊິແພງກວ່າ ນິດໆໜ້ອຍໆເນາະທຸກຄົນ ບໍ່ວ່າແຕ່ໝູສາມຊັ້ນບໍ ສັນນອກບໍ ສັນຄໍບໍ ຫຼືວ່າກະດູກຊີ້ໂຄງບໍ ກະແພງກວ່າຢູ່ນີ້ໜ້ອຍໜຶ່ງເນາະທຸກຄົນ ບໍ່ໄດ້ແພງຫຼາຍເກີນໄປ. ແຕ່ວ່າສິ່ງທີ່ແຕກຕ່າງນັ້ນທຸກຄົນ ສິ່ງທີ່ແຕກຕ່າງຈາກປະເທດໄທເນາະ ສິ່ງທີ່ແຕກຕ່າງຈາກປະເທດໄທນັ້ນຄືຕາຊົ່ງທຸກຄົນ ຕາຊົ່ງ. ເວລາຂາຍໝູ ຂາຍປາ ຂາຍເນື້ອ ຂາຍຫຍັງ ທີ່ເພິ່ນແບບວ່າຊົ່ງກິໂລເນາະ ສິ່ງທີ່ແຕກຕ່າງຄືຕາຊົ່ງຢູ່ທີ່ຕະຫຼາດບ້ານບ່າວຕົ້ນ ຫຼືວ່າຫຼາຍໆຕະຫຼາດຢູ່ໃນ ສປປ ລາວ ທຸກຄົນ ຍັງບໍ່ມີຕາຊົ່ງດິຈິຕອນເນາະ ຍັງບໍ່ມີຕາຊົ່ງດິຈິຕອນ ເຊິ່ງເປັນຕາຊົ່ງເປັນເຂັມທຸກຄົນເນາະ. ຄົນລາວຫຼາຍໆຄົນຖ້າແບບວ່າເມື່ອຊ່ວງສົງການ ຖ້າໄປຊື້ເນື້ອໝູ ເນື້ອວົວ ພີ່ນ້ອງສັງເກດເລີຍວ່າບໍ່ມີຕາຊົ່ງດິຈິຕອນເນາະ. ບ່າວຕົ້ນບໍ່ຮູ້ວ່າເປັນຫຍັງ ລາຄາມັນແພງບໍ່ ຫຼືຈັ່ງໃດເນາະ. ຕາຊົ່ງດິຈິຕອນຕາມທີ່ບ່າວຕົ້ນແບບວ່າເຫັນເຖົ້າແກ່ບ່າວຕົ້ນເຄີຍຊື້ມາ ກໍຊິປະມານ 2,000 ບາດທຸກຄົນ ຊິປະມານ 2,000 ບາດ. ເຖິງມັນກໍບໍ່ໄດ້ແພງເນາະ 2,000 ບາດ ສຳລັບບ່າວຕົ້ນນະ ຖືວ່າບໍ່ແພງເນາະ. ແຕ່ວ່າແມ່ຄ້າຢູ່ທາງຝັ່ງ ສປປ ລາວ ເພິ່ນຊິໃຊ້ຕາຊົ່ງເປັນເຂັມເນາະ ເປັນເຂັມທີ່ມີໜ້າດຽວທຸກຄົນ ທີ່ມີໜ້າດຽວເນາະ. ຕາຊົ່ງບາງອັນກໍຊິມີສອງໜ້າ ລູກຄ້າ ແລະກໍແມ່ຄ້າເນາະ. ແຕ່ວ່າຕາຊົ່ງຢູ່ໃນ ສປປ ລາວ ທີ່ເຂົານິຍົມໃຊ້ກັນນັ້ນ ຄືຕາຊົ່ງເຂັມ ເຊິ່ງມີໜ້າດຽວ ປິ່ນເຂັມເຂົ້າຫາແມ່ຄ້າ ເຊິ່ງລູກຄ້າບໍ່ຮູ້ເລີຍວ່າມັນຮອດກິໂລແລ້ວບໍ່ ຫຼືບໍ່ຮອດກິໂລ ມັນເລີຍຈັກຂີດ ມັນຂາດຈັກຂີດເນາະ ເຊິ່ງບໍ່ຮູ້ເລີຍ. ເຊິ່ງເພິ່ນ ຮູ້ວ່າຈັບເນື້ອໝູມາແບບນີ້ ທຸກຄົນ ຈັບເນື້ອໝູມານີ້ ວາງໃສ່ຕາຊົ່ງ ວາງປັບ ເອົາອອກປັບເລີຍ ຍັງບໍ່ໄດ້ເບິ່ງເລີຍ. ລູກຄ້າຍັງບໍ່ເຫັນເລີຍວ່າມັນເຖິງກິໂລຍັງ ມັນຂາດຈັກຂີດ ມັນເລີຍໄປຈັກຂີດ. ຖ້າພີ່ນ້ອງໄທໄດ້ໄປທ່ຽວລາວ ພີ່ນ້ອງໄທສັງເກດເບິ່ງເລີຍ ຢູ່ໃນຕະຫຼາດ ບໍ່ວ່າຕະຫຼາດໃຫຍ່ໆ ຕະຫຼາດນ້ອຍໆ ບໍ່ມີຕາຊົ່ງດິຈິຕອນ ຄືຢູ່ປະເທດໄທ. ຖ້າຢູ່ປະເທດໄທນີ້ນະທຸກຄົນ ຕາຊົ່ງທີ່ເປັນເຂັມເນາະ ທີ່ເປັນເຂັມອະ ບ່າວຕົ້ນເຫັນແຕ່ຂາຍທຸລຽນບາງຮ້ານເທົ່ານັ້ນເນາະ. ຕາຊົ່ງຂາຍທຸລຽນເປັນບາງຮ້ານເທົ່ານັ້ນ. ຖ້າເປັນຕາຊົ່ງຂາຍເນື້ອໝູເນື້ອໄກ່ນີ້ ແມ່ນເປັນຕາຊົ່ງດິຈິຕອນ. ກົດລາຄາເຂົ້າໄປ ວາງເນື້ອໝູເນື້ອໄກ່ໃສ່ ລາຄາມັນກໍຊິອອກມາເອງ ຄືຮ້ານຂອງບ່າວຕົ້ນນີ້ທຸກຄົນ ຄືໃນຮ້ານຂອງບ່າວຕົ້ນນີ້ ຄືເປັນຕາຊົ່ງດິຈິຕອນເນາະ. ສົມມຸດວ່າໝູໂລ 170 ເຮົາຕັດເນື້ອໝູໃສ່ ວາງໃສ່ປຶບ ມັນກໍອອກມາເລີຍວ່າຈັກບາດ 50 ບາດ 60 ບາດ ຫຼືວ່າ 100 ເທົ່າໃດກໍແລ້ວແຕ່ ມັນຊິຄຳນວນອອກມາໃຫ້ເລີຍ. ນີ້ຄືຄວາມສະດວກສະບາຍຂອງພໍ່ຄ້າ ແລະກະການບໍ່ເອົາປຽບລູກຜູ້ບໍລິໂພກທຸກຄົນ. ເຊິ່ງບ່າວຕົ້ນເຫັນແລ້ວກໍ ໂອ້ ເປັນການດີເນາະ ເປັນການດີ. ບໍ່ວ່າແຕ່ເນື້ອໝູ ບໍ່ວ່າສິນຄ້າຫຍັງຕ່າງໆ ຄືຢູ່ໃນປະເທດໄທ ເພິ່ນຕ້ອງບອກລາຄາຊັດເຈນເນາະ. ກະດູກຊີ້ໂຄງລາຄາເທົ່ານັ້ນ ສັນນອກລາຄາເທົ່ານີ້ ຕັບລາຄາເທົ່ານີ້ ບໍ່ໄດ້ເອົາປຽບ ບໍ່ໄດ້ເອົາປຽບຜູ້ບໍລິໂພກ ຄືແມ່ຄ້າຢູ່ຝັ່ງລາວເນາະ. ແມ່ຄ້າຢູ່ຝັ່ງລາວນີ້ ບ່າວຕົ້ນບໍ່ຮູ້ດອກວ່າເປັນຫຍັງ ບໍ່ມີເງິນຊື້ຕາຊົ່ງບໍ່ ຫຼືວ່າຢາກໂກງກັນ. ວາງເນື້ອໝູໃສ່ ຍັງບໍ່ໄດ້ເຫັນເລີຍທຸກຄົນ. ບ່າວຕົ້ນໄປຊື້ປານິນເນາະ ບ່າວຕົ້ນໄປຊື້ປານິນ 5 ໂລ ປານິນ 5 ໂລ ວ່າຊິໄປມັດແຂນໃຫ້ພໍ່ ຊື້ປານິນ 5 ໂລ ແຕ່ຕາຊົ່ງປິ່ນໜ້າເຂົ້າຫາແມ່ຄ້າ ບ່າວຕົ້ນບໍ່ຮູ້ເລີຍວ່າຈັກໂລປາ. ເຊິ່ງຫຼາຍໆຮ້ານກໍເປັນແບບນັ້ນໝົດ ບໍ່ເຫັນນະຕາຊົ່ງດິຈິຕອນນີ້. ນີ້ສະແດງໃຫ້ເຫັນເຖິງຄວາມແຕກຕ່າງທຸກຄົນ ຄວາມແຕກຕ່າງ ປະເທດທີ່ເພິ່ນກຳລັງພັດທະນາ ກັບປະເທດທີ່ຍັງບໍ່ໄດ້ພັດທະນາເນາະ. ຄວາມແຕກຕ່າງ ຄວາມເອົາໃຈໃສ່. ບ່າວຕົ້ນເຊື່ອເລີຍວ່າລູກຄ້າທີ່ໄປຊື້ຫຍັງກໍແລ້ວແຕ່ ເຂົາຕ້ອງການຄວາມຊັດເຈນ ຕ້ອງການຄວາມຖືກຕ້ອງ. ໜຶ່ງໃນນັ້ນກໍຄືບ່າວຕົ້ນເນາະ ບໍ່ຢາກໃຫ້ຄົນອື່ນເອົາປຽບ ແລະກໍບໍ່ຢາກເອົາປຽບຄົນອື່ນ. ຖ້າຊື້ໂລໜຶ່ງ ກໍຢາກໃຫ້ມັນໄດ້ເຕັມໂລ, ຖ້າເລີຍ ກໍໃຫ້ມັນຊັດເຈນ, ຖ້າຂາດກໍໃຫ້ມັນຊັດເຈນ. ບໍ່ແມ່ນວ່າຖິ້ມວາງປັບໃສ່ແລະເອົາອອກເລີຍ, ບໍ່ຮູ້ວ່າຂາດເທົ່າໃດ ເກີນເທົ່າໃດ. ສົມມຸດວ່າຢາກໄປເຮັດໝູແດດດຽວເດ້, ເຮັດໝູແດດດຽວເນາະ, ສົມມຸດວ່າໝູແດດດຽວ ຢາກໃສ່ເນື້ອໝູ 3 ກິໂລ ແລະເຄື່ອງປຸງເທົ່ານັ້ນເທົ່ານີ້, ອັນນີ້ບໍ່ຮູ້ຈັກເລີຍວ່າມັນເປະບໍ່ ຫຼືວ່າມັນຂາດມັນເກີນບໍ່ ບໍ່ຮູ້ທຸກຄົນ. ຖາມວ່າເນື້ອໝູໂລເທົ່າໃດ? ໂລລະແສນ ໂລລະແສນກໍຊິປະມານ 100 ກວ່າບາດທຸກຄົນ ຊິປະມານ 100 ກວ່າບາດ ເພາະວ່າໝູຕອນນີ້ມັນແພງ. ບ່າວຕົ້ນໄປຊື້ສັນຄໍໂລລະແສນ ເລີຍໄປໜ້ອຍໜຶ່ງເດີ ມີແຕ່ບອກວ່າເລີຍໄປໜ້ອຍໜຶ່ງ 120,000 ກີບ ບໍ່ຮູ້ວ່າເລີຍໄປຈັກຂີດ. ບ່າວຕົ້ນຍ່າງເລາະເບິ່ງຕາມຕະຫຼາດໃຫຍ່ໆ ທຸກຄົນ ຍ່າງເລາະເບິ່ງຕາມຕະຫຼາດໃຫຍ່ໆ ບ່າວຕົ້ນໄປ ກໍເປັນແບບດຽວກັນໝົດ ບໍ່ມີຕາຊັ່ງດິຈິຕອນ ມີແຕ່ຕາຊັ່ງເຂັມທີ່ມີໜ້າດຽວ ແລະ ບໍ່ມີລາຄາທີ່ບອກ ເປັນປ້າຍບອກທີ່ຊັດເຈນ ບໍ່ມີ. ມີແຕ່ເວົ້າວ່າໂລລະແສນ ໂລເທົ່ານັ້ນເທົ່ານີ້ເນາະ. ບາງຄົນເຂົາຂີ້ກຽດຖາມ ເຂົາຂີ້ຄ້ານຖາມເນາະ ເຂົາກໍຢາກອ່ານປ້າຍ ອ່ານປ້າຍວ່າລາຄາເທົ່າໃດ ເນື້ອໝູສັນຄໍ ຕັບ ແມ່ນຫຍັງລາຄາເທົ່າໃດ ອັນນີ້ບໍ່ມີ. ແຕກຕ່າງກັນທຸກຄົນເນາະ. ເອົາ ສຳລັບຄລິບນີ້ທຸກຄົນ ບ່າວຕົ້ນກໍຊິມາເວົ້າສູ່ຟັງເລື່ອງລາວການຊື້ຂາຍເນື້ອໝູຢູ່ໃນຕະຫຼາດ ສປປ ລາວ. ຕາຊັ່ງດິຈິຕອນລະແມ່ນບໍ່ມີເດີພີ່ນ້ອງເດີ ແມ່ນບໍ່ມີ ຍັງບໍ່ມີ ຫຼືວ່າຍັງບໍ່ພັດທະນາກັນແທ້ເນາະທຸກຄົນ. ເອົາ ສຳລັບຄລິບນີ້ບ່າວຕົ້ນກໍຝາກກົດ Subscribe ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕົ້ນເດີທຸກຄົນເນາະ. ສຳລັບຄລິບນີ້ກໍຂໍອວຍໄຊໃຫ້ພອນພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ ສຸຂະພາບແຂງແຮງຕະຫຼອດປີຕະຫຼອດໄປ. ສະຫວັດດີຄັບຜົມ.